ໄປບໍ່? ໄປເລາະວັດ ໄປ ໄປເລາະເບິ່ງວັດ ໄປເລາະເບິ່ງວັດກ່ອນ ຈັກໜ້ອຍຂຶ້ນມາ. ມື້ນີ້ງານມື້ທຳອິດ ແລະ ມັນມີງານກະບອງໃຫຍ່ຂະເຈົ້າຢູ່ໃນເມືອງນີ້ແຫຼະ ຄົນມາບໍ່ທັນຫຼາຍປານໃດ ກໍເລີຍປະມານນີ້ເນາະ. ມື້ນີ້ເພິ່ນກຳລັງເປີດໃຫ້ຄົນມາປ່ອນດີຊິມ ໄປຜູ້ມາມື້ເວັນນີ້ກໍຫຼາຍຢູ່ ແຕ່ມື້ນີ້ເຂົາເຈົ້າມີງານກະບອງໃຫຍ່ ເຂົາເຈົ້າເລີຍຫຼັ່ງໄປ ມັນຢູ່ໄກກັນນີ້ແຫຼະ ປະມານນີ້. ຜູ້ບ່າວເປົ່າແຄນກ່ຽວສາວ ປາກບຶງ ສາວຂາຍປີ້ງໄກ່ບັກຂະຫຼາມ. ເຮີ້ຍ ເອີ ເອົາ ເອົາ ເອີ ຢຽບ. ຢຽບ. ຕົບມືແດ່ຕິລຸງທ້າວ. ໂອ້ ມາເດີ ງານບຸນວັດ ງານບຸນບ້ານຂ້ອຍ ບຸນບ້ານຂ້ອຍເດີ ຄືນທຳອິດ. ນີ້ຄືພໍ່ບ້ານ ເວົ້າແດ່ຕິແຫຼະ. ເຈົ້າ ເຈົ້າ ເຈົ້າ. ເຊີນພໍ່ແມ່ພີ່ນ້ອງມາຫຼິ້ນບຸນແດ່ຕິແຫຼະ. ເຈົ້າ ເຊີນພີ່ນ້ອງທັງແຂກທັງໄກ ໄທທັງໄກມາ ຮ່ວມເດີ ຮ່ວມບຸນສະຫຼອງສິນວັດສຳຮອງເດີ. ເອີ ມື້ນີ້ເປັນມື້ທຳອິດ. ເຈົ້າ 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 ເຈົ້າ. ຍັງອີກທິດໜຶ່ງເນາະ ຜູ້ໃດບໍ່ໄດ້ມາ ມານຳຫຼັງກໍໄດ້ ວ່າຊັ້ນຊະ. ເຈົ້າ ປະມານວັນສຸກ. ເອີ ວັນສຸກມື້ສຸດທ້າຍ ໃຜຊິມາລະມາເດີ. ຄັນໃຜບໍ່ມາແຫຼະ ເສຍໃຈ. ເອີ ນັ້ນແຫຼະ ຄັ້ງໜຶ່ງໃນຊີວິດແມ່ນບໍ່? ເຈົ້າ ເຈົ້າ. ແລ້ວບໍ່ມີອີກຄັ້ງທີສອງ. ເຈົ້າ ເຈົ້າ. ນັ້ນແຫຼະ ຍັງວ່າ ໂອເຄ ຢູ່ດີມີແຮງ. ເອີ ຂອບໃຈ. ເອີ ເອົາໄປເລາະກ່ອນ. ເອີ ຄົນຫຼາຍແທ້. ໂທ້ ຄືນທຳອິດເນາະນີ້ເນາະ. ກໍປະມານນີ້ເນາະ. ເຈ້ ເປັນຈັ່ງໃດຈ໊ະ? ຂາຍດີບໍ່? ແນ່ ຢ່າເວົ້າແລ້ວບໍ່ເຊື່ອ. ບຸນບ້ານສອງຫ້ອງເດີ ພຸ້ນ ຄືນມື້ທຳອິດ. ບັກຂະຫຼາມປີ້ງໄກ່ແລ້ວນີ້. ບັກຂະຫຼາມປີ້ງໄກ່. ຢາກມີເງິນເດ້ ຈ້າງໝໍລຳເລື່ອງມາໃຫ້ເພິ່ນເບິ່ງ. ກໍປະມານນີ້ເນາະ. ໄດ້ຫຍັງຫັ້ນ? ວ້າວ ມາແກ້ມເບຍ. ເອົາ ເອີ ໄປ ສັດວ່າພຸ້ມເບົາ ສັດນີ້. ເບົາ. ເວລາຊິສັດພຸ້ມເບົາ. ໜຶ່ງ ສອງ ສາມ ເຢ້ ໄດ້ແລ້ວ ອີກແລ້ວ ມັນອີກແລ້ວ ສັດບໍ່ຖືກ. ເອີ ເອົາອີກ ໄປ ແລ້ວ ໄດ້ປະມານ 100,000 ບໍ່? ເອົາສະປອນເຊີໜ້ອຍເນາະ. ໄດ້ສະປອນເຊີສີ່ຂວດ ເບິດ 70,000 ມາຫາຮ້ານໃໝ່ແຫຼະ ສັດບໍ່ຖືກແຮງມັນເຂົາ. ນີ້ເນາະ ຄົນເຮົານີ້.